ໂອ້ ລົມເລິກບໍ່ແຫຼະ? ມາ ສະບາຍດີທຸກຄົນ ມື້ນີ້ເຮົາຊິມາຣີວິວເສັ້ນທາງໄປຕາດຕະຍິກເສືອ. ຕອນນີ້ແມ່ນຢູ່ໃນຕົວເມືອງປາກຊ່ອງ ອາກາດພໍດີເນາະ 27 ອົງສາ ກະຖືວ່າຍັງຮ້ອນຢູ່ໃນເດືອນ 11. ຕອນນີ້ເຮົາຢູ່ສາມແຍກຂອງເມືອງປາກຊ່ອງເນາະ. ຕອນນີ້ແມ່ນເຮົາຈະຂີ່ຊື່ໄປເລີຍເນາະ ໄປທາງປາກຊ່ອງໄຮແລນ ອອກໄປໃສ່ຫ້ວຍກອງ ກະຊິໃຊ້ເວລາຢູ່ປະມານ 20 ຫຼື 30 ນາທີ ເພື່ອຮອດທາງແຍກເນາະ. ມາເບິ່ງນຳກັນວ່າເຮົາຊິໄປເສັ້ນທາງໃດເນາະ ແລະ ເສັ້ນທາງໃດຊິດີກວ່າກັນ. ໂອເຄ ຕອນນີ້ເນາະ ແມ່ນທາງເຂົ້າຕາດຄູເນາະ ເຮົາຊິບໍ່ເຂົ້າເນາະທາງນີ້ ເຮົາຊິມາທາງພີ້ເນາະ ເຮົາຊິມາທາງພີ້ ເຮົາຊິເຂົ້າທາງເບື້ອງເທິງ. ມາເບິ່ງວ່າເສັ້ນທາງມັນຊິຄືກັນບໍ່. ເພາະເຄີຍເຂົ້າແລ້ວ ທາງຕາດຄູນີ້ ຄືດຫຼາຍ ຂຸມຫຼາຍ. ມາລອງໄປເສັ້ນທາງຕົວນີ້ເບິ່ງ. ມາຮອດນີ້ແມ່ນຮອດບ້ານ ຈັກບ້ານຫຍັງ ຊື່ບ້ານຫຍັງ ແຕ່ວ່າມັນເປັນສາມແຍກເນາະ. ເຮົາກໍຊິຂີ່ເຂົ້າມານີ້ ມານີ້ເນາະ ລ້ຽວຂວາເຂົ້າມານີ້ ເປັນເສັ້ນທາງພິເສດເຂົ້າມາ. ດຽວຊິຣີວິວເສັ້ນທາງໃຫ້ເບິ່ງວ່າເປັນຈັ່ງໃດ. ເຫັນໜອງແລ້ວຄ່ະ ເຫັນໜອງແລ້ວໜຶ່ງເນາະ. ໂອ້ ລົມເລິກບໍ່ແຫຼະ? ໄປດູ ໄປຍ່າງເບິ່ງດູ. ເຂົ້າກ່ອນເດີ ມີຫຍັງກະຢ່າ ຕ້ອງເຂົ້າໂຟວິນກ່ອນ ຄ່ອຍລົງໄປ. ໂອ້ຍ ບໍ່ຢາກຈະຂຶ້ນ ແຂງຢູ່ຕິ ເນາະ ເຄິ່ງຕີນລົດແລ້ວ. ທາງບໍ່ລົມຢູ່. ໄດ້ຢູ່ ມາ ເປັນໜອງ. ໂອ້ຍ ສະບາຍ ສະບາຍ. ຝົນທາງກະເຊົາ ອ້າຍຕຳຫຼວດນະເວົ້າເດ້. ກະເປັນຫຼຸມເປັນບໍ່ເນາະ ລົດສູງກະ ໄປໄດ້ ໂອເຄ ລົດສູງກະໄດ້ຢູ່ ໄປໄດ້ ທາງດີມາກ. ມືໃໝ່ຂັບໄດ້ ມືໃໝ່ຂັບໄດ້. ວ້າວ ວ້າວ ຂີ່ລົດກຳນັນຢູ່ຈັກຄືນ ພໍດີລະຫົວສາດ. ລົດເກັງນີ້ລຳບາກເລີຍຄັນເລີຍ ເປັນຮ່ອງເນາະ ຕ້ອງຂຶ້ນໃຫ້ມັນຖືກຮ່ອງ ຄັນບໍ່ຖືກຮ່ອງກະ ສະໄລ ໂຕນລົງນີ້ກະ ໂອ້ ຍາກເຕີບ. ລົດເກັງບໍ່ແນະນຳດອກຄັນແບບນີ້ ຄົນຂັບເນາະ ລົດເກັງບໍ່ແນະນຳເດີ. ຕອນນີ້ເຮົາກໍມາຮອດເນາະ ຫຼັງຈາກມາຮອດສາມແຍກ ມັນຊິຢູ່ເບື້ອງຊ້າຍມື ຕົວນີ້ເປັນປ້າຍບອກ ຍິນດີຕ້ອນຮັບສູ່ຕາດຕະຍິກເສືອ. ສະບາຍດີເນາະ ຕອນນີ້ກໍມາຮອດທາງເຂົ້າຕາດເປັນທີ່ຮຽບຮ້ອຍເນາະ. ສຳລັບເສັ້ນທາງເຂົ້າມາຈາກໂຕທີ່ເຮົາຣີວິວເນາະ ຖືວ່າສະດວກສະບາຍເນາະ ຖືວ່າເປັນເສັ້ນທາງທີ່ໃກ້ເນາະ ແລ້ວກະໃກ້ ແລ້ວກະບໍ່ເຖິງຂັ້ນວ່າຍາກເນາະ ສຳລັບຫຼາຍໆຄົນຣີວິວເນາະ. ແຕ່ວ່າເປັນລົດຈັກ ຫຼືວ່າລົດເກັງເນາະ ຈະບໍ່ແນະນຳເນາະ ໂຕເສັ້ນທາງໂຕນີ້ ຕ້ອງເປັນລົດສູງເນາະ ຕ້ອງເປັນ 4x4 ເພື່ອຄວາມສະດວກສະບາຍ. ອາດຈະເກີດຝົນເກີດຫຍັງແດ່ ມັນກະຊິເຮັດໃຫ້ທາງມື່ນທາງຫຍັງ. ດຽວຕໍ່ໄປຊິໄປຣີວິວທາງຕາດໃຫ້ເບິ່ງ. ໂອ້